ນີ້ເນາະ ກະແສ Miss Grand ນີ້ກຳລັງເປັນອີ່ຫຍັງທີ່ແບບວ່າກຳລັງດຣາມາ ກຳລັງເຂັ້ມຂຸ້ນ ກຳລັງຮ້ອນກັນໃນຕອນນີ້ ທີ່ສຸດໃນປັດຈຸບັນນີ້ເລີຍ ເພາະວ່າຂ່າວນີ້ບໍ່ມີໃຜບໍ່ເວົ້າເລີຍ. ແມ່ນ ເພາະວ່າຫຼາຍຄົນນີ້ໂຈມຕີມາວ່າ ຜູ້ໄດ້ Miss Grand ເນາະ ບໍ່ເໝາະສົມ ເປັນອີ່ຫຍັງທີ່ແບບວ່າບໍ່ເໝາະສົມແດ່ ມີຫຼາຍໆອັນຄອມເມັນກໍຄືວ່າ ບໍ່ງາມແດ່ ໜຶ່ງລະບໍ່ງາມແດ່ ສອງມາດຳແດ່ ແລະທີ່ສຳຄັນຄືການຕອບຄຳຖາມນີ້ນະ ເປັນຫຍັງທີ່ແບບວ່າ ຄືແບບງ່າຍ ແຕ່ວ່າມົງລົງ. ເອົາລອງເບິ່ງ ລອງເບິ່ງ ລອງເບິ່ງ ຖ້າວ່ານ້ອງໄດ້ຕຳແໜ່ງ Miss Grand 2018 ນ້ອງຈະເຮັດຫຍັງເພື່ອສັງຄົມ? ໂດຍນ້ອງກໍຈະປະຕິບັດໜ້າທີ່ຂອງຕົວເອງໃຫ້ດີທີ່ສຸດ. ຂໍຂອບໃຈ. ຄືຕອບສ່ຳນີ້ມົງລົງແລ້ວ ຄືງົງແຮງ ຄືຂະໜາດເຮົາທີ່ວ່າບໍ່ໄດ້ໄປປະກວດ ເຮົາກໍຍັງງົງວ່າ ເອົ້າ ເປັນຫຍັງຄືໄດ້ ໃນຂະນະທີ່ເວທີອື່ນ ສ່ວນກໍຈະມົງຈະລົງ ຄືແບບຕ້ອງຕອບແບບ ຍາວແຮງ ສະໝອງລ້ວນໆເລີຍ. ໂອ້ຍ ໂອລີວ່າຫຍັງເມື່ອກີ້ນີ້ ວ່າຄ້າຍໆວ່າຫຍັງນີ້ນະ? ກະ ບໍ່ແມ່ນ ໂອລີ ເອື້ອຍຈີຈີຫັ້ນນະ ໄດ້ຍິນຂ່າວວົງໃນມາວ່າ ນ້ອງທີ່ໄດ້ Miss Grand 2018 ນີ້ນະ ເພິ່ນຕອບສັ້ນຢູ່ ແຕ່ວ່າເພິ່ນມີການຕອບຄຳຖາມສອງຮອບ ເຊິ່ງວ່າຮອບກ່ອນໜ້ານີ້ ນ້ອງຕອບໄດ້ດີ ຕອບໄດ້ເລີດ ຕອບໄດ້ເວີທີ່ສຸດ ກໍເລີຍມົງລົງ. ແລະອີກຢ່າງ ນ້ອງເອງ ນ້ອງທີ່ໄດ້ Miss Grand 2018 ນີ້ ຫຼາຍຄົນກະຄືຊິແບບສົນໃຈ ເພາະວ່າລາວນີ້ໄດ້ພາສາອັງກິດພ້ອມ. ວ້າວແທ້ ແມ່ນ ແລ້ວບໍ່ແມ່ນວ່າເພິ່ນຈະເລືອກແຕ່ໜ້າຕາຢ່າງດຽວເນາະ. ແຕ່ວ່າມີບາງຄອມເມັນ ມີບາງຄຳຄິດຄຳເຫັນທີ່ເຂົາເຈົ້າເວົ້າມາ ກໍຄືວ່າມີການຫຼິ້ນເສັ້ນເກີດຂຶ້ນ. ຫຼິ້ນເສັ້ນຫຍັງລະ? ເອົ້າ ກໍຊິໄປຮູ້ເນາະ ຕອບສ່ຳໜຶ່ງກໍໄດ້ອີກໜຶ່ງ ລະເປັນບ້າຕິ ແມ່ນຜູ້ອື່ນກໍຈະໄປປະກວດຄືກັນແຫຼະເນາະ. ບໍ່ແມ່ນເນາະ ບາງເທື່ອເນາະ ບາງເທື່ອ ໜຶ່ງເລີຍ ນ້ອງກໍຄືມີຄວາມສາມາດ ແມ່ນບໍ່? ສອງ ນ້ອງໄດ້ພາສາອັງກິດເນາະ. ອີກຢ່າງເນາະ ເວທີນີ້ກໍຄືຈະເປັນເວທີທີ່ກ້າວໄປສູ່ເວທີສາກົນ. ສະນັ້ນ ໂຕແທນຂອງແມ່ຍິງລາວນີ້ຕ້ອງມີຄວາມສາມາດ ມີຄວາມຮູ້ ມີຄວາມງາມ ແລະອີກຢ່າງເນາະ ນ້ອງຕິດພາບບໍ່ວ່າ Miss Grand ຫຼືວ່ານາງງາມທົ່ວໄປຕ້ອງຜິວຂາວ? ກະຫຼາຍເວທີທີ່ເຮົາໄດ້ເຫັນ ກໍຈະປະກວດກັນ ກໍຄືວ່າບໍ່ຈຳເປັນຕ້ອງຜິວຂາວໃດ໋ ຜິວແທນ ຜິວດຳໆນີ້ແຫຼະ ກໍສາມາດເປັນນາງງາມໄດ້ຄືກັນ. ຜິວຫຍັງກໍໄດ້ ບໍ່ຕັດສິນແຕ່ພຽງສີຜິວ ແມ່ນບໍ່? ເພາະວ່າດຳກໍງາມໄດ້ ຂາວກໍງາມໄດ້ ແຕ່ທີ່ສຳຄັນກໍຄືເລື່ອງຂອງຄວາມຮູ້ຄວາມສາມາດເນາະ ທີ່ຈະເປັນໂຕແທນໃຫ້ເປັນຕາງໜ້າຂອງປະເທດບ້ານເຮົາ. ໂອ້ຍ ນາງຕ້ອງເລີດທີ່ສຸດ ເພາະວ່າປີນີ້ນາງໄດ້ລຸກແບບອິນເຕີ. ລຸກອິນເຕີແບບ ໂອ້ຍ ຜິວແທນນີ້ມາເລີຍ ຜິວແທນນີ້ກຳລັງເປັນອີ່ຫຍັງທີ່ແບບກຳລັງເດັ່ງໃນເວທີປະກວດ. ແລະທີ່ສຳຄັນ ໂອລີ ມີອີກໜຶ່ງນ້ອງໝາຍເລກທີ່ແບບວ່າເດັ່ນແຮງ ແລ້ວກໍເຂົາບອກວ່າຄວນຈະໄດ້ທີໜຶ່ງ ນັ້ນກໍຄືອາດຈະເປັນໂຕແທນມາຈາກແຂວງເຊກອງ. ແມ່ນບໍ່? ແຂວງເຊກອງ MC7 ບ້ານນ້ອງ. ໂອລີ ໂອລີ ລອງດູ ລອງດູ. ລາວມັກຫຼາຍ ລາວມັກຫຼາຍ. ເຮົາຈະ example ການແນະນຳໂຕຂອງນາງເນາະ ເພາະວ່ານາງກຳລັງເປັນກະແສໃນຕອນນີ້. ນາງແນະນຳໂຕວ່າ ນ້ອຍ ມະນີກາ ສຸກວົງສາ ອາຍຸ 24 ປີ MG7. ຕໍ່ໄປພົບກັບໝາຍເລກ MG7 ນາງໂອລີ ໂພທິມາດ ແຂວງເຊກອງ MG7. ນາງເຈັດ ນາງເລີດ. ມັນມັກແຮງເນາະ ແບບເປັນອີ່ຫຍັງທີ່ແບບວ່າກ້ອງກັງວານທົ່ວຫໍ. ແລະອີກຢ່າງທີ່ແບບວ່າ ຊິກອບແບບຄວາມເປັນນາງງາມເລີຍກໍໄດ້ ການຕອບຄຳແນະນຳໂຕແບບເລີດແຮງ ເລີດແຮງ ເຊິ່ງນາງເອີ້ນສຽງຕົບມືໄດ້ທັງຫໍເລີຍ. ແມ່ນ ແລະທີ່ສຳຄັນກໍຄືເລື່ອງຂອງແບບປະເທດເພື່ອນບ້ານ ເພິ່ນແບບສົນໃຈໃນແຮງຫຼາຍ ເພາະວ່າສົມຄວນວ່າຈະໄດ້ເນາະ ແບບນີ້ເຂົາເຈົ້າກໍໃຫ້ຄວາມຄິດເຫັນອີ່ຫຍັງຫຼາຍໆຢ່າງ. ແຕ່ວ່າເນາະ ຜູ້ທີ່ຈະໄດ້ທີໜຶ່ງນີ້ກໍຄືກຳມະການເພິ່ນກໍໄດ້ຄັດເລືອກມາດີແລ້ວແຫຼະ ເພາະວ່ານ້ອງຜູ້ນີ້ເພິ່ນກໍນອກຈາກໜ້າຕາງາມແລ້ວ ເພິ່ນກໍຍັງມີຄວາມຮູ້ຄວາມສາມາດ ແລ້ວກໍເຮັດຫຍັງໄດ້ຫຼາຍໆຢ່າງ. ສະນັ້ນບໍ່ແມ່ນການຕອບຄຳຖາມສັ້ນໆ ແລ້ວເພິ່ນຊິໄດ້ ເພາະວ່າຮອບກ່ອນໜ້ານັ້ນເພິ່ນໄດ້ຕອບມາດີແລ້ວ. ແລະກໍຢ່າລືມເນາະ ສຳລັບກະແສດຣາມາເນາະ ສຳລັບຜູ້ທີ່ມີຂໍ້ມູນອີ່ຫຍັງ ຫຼືວ່າມີອີ່ຫຍັງເດັດໆ ສາມາດຄອມເມັນມາບອກພວກເຮົາໄດ້. ອາດຈະເປັນການຫຼິ້ນເສັ້ນ ເພາະວ່າງົງແຮງ ຍັງງົງ ຕອນນີ້ຄືຍັງງົງ. ໂອລີ ໂອລີນີ້ອະຄະຕິ. ບໍ່ ອີ່ຫຼີ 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 ອີ່ຫຼີ. ຄັນປີໜ້າກໍປະກວດເອງສະໄປ ຫຼືວ່າຕອນຕອບຄຳຖາມນີ້ກຳມະການແບບລົມກັນ ບໍ່ໄດ້ຟັງຄຳຖາມ. ໂອລີ ລະວັງນະ ຖືກດັກຕີນະ. ຫຼືເວທີການປະກວດນາງງາມຂອງບ້ານເຮົາມັນເກີດອີ່ຫຍັງຂຶ້ນໃນຕອນນີ້? ແຕ່ວ່າກໍບໍ່ເປັນຫຍັງເນາະ ພວກເຮົາສອງຄົນເນາະ ພວກເຮົາຈະເປັນກຳລັງໃຈໃຫ້ນ້ອງທີ່ໄດ້ Miss Grand 2018 ນີ້ ເພິ່ນຈະເປັນຕາງໜ້າໄປປະກວດຕໍ່ ພວກເຮົາກໍເປັນກຳລັງໃຈໃຫ້.